ທ່ານໝໍຊິເຮັດສວນບໍ່? ໂດຍ. ເຮັດໃນດິນໃຜ? ດິນເຂົາຫັ້ນແຫຼະ. ເພິ່ນຊິໃຫ້ເຮັດຢູ່ບໍ່? ຂໍແລ້ວ ຂໍແລ້ວ ຂໍປູກ ຂໍປູກເນາະ ຂໍເດີວ່າດິນບໍ່ເອົາດອກ ຄຳຂໍເອົາໄວ້ນະ. ເພິ່ນລະຕອບວ່າ ຢາກເຮັດຫຍັງທ່ານໝໍ? ລະຂໍປູກໝາກແຕງ ໝາກຖົ່ວ ໝາກເຂືອ ປູກໂລດ ຄະແນນເຮັດຮົ້ວດີໆ ປູກຫຼາຍໆ ຈັ່ງຊິໄດ້ກິນນຳ. ເຂົາເວົ້າ ຄຳເວົ້າຂອງເຂົາໄດ້ ເວົ້າແນວ ຄຳເວົ້າຂອງເຂົາເວົ້າມາ. ໃຜຊິເຮັດໃຫ້ທ່ານໝໍ? ທ່ານໝໍຊິເຮັດເອງບໍ່ ຫຼືວ່າມີຄົນເຮັດ? ວ່າຊິໃຫ້ອັນຜູ້ວ່າມາຂໍຢູ່ນຳນັ້ນແຫຼະເຮັດ ເພິ່ນນີ້. ອໍ. ເຮັດແລ້ວເພິ່ນບໍ່ມີສຽມຂຸດບາດ ຂຸດປາຄາກັນ. ຊິເຮັດບັດບໍ່ມີສຽມຂຸດ. ເອີ ຊິເຮັດ ລາວຊິຮື້ ລາວຖາມລາວໃຊ້ສຽມ ໃຊ້ສຽມ ໃຊ້ຈົກ ໃຊ້ສ່ວນ. ເອີ ບໍ່ມີ ມີແຕ່ເອົາແຕ່ສຽມກໍໄດ້ນະ ໃຊ້ຈົກ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີພໍ່ແມ່ພີ່ນ້ອງ. ມື້ນີ້ເຮົາກໍຊິມາເບິ່ງສວນທີ່ວ່າທ່ານໝໍຊິເຮັດເນາະ ວ່າມັນເປັນດິນລູກຫຼານເພິ່ນນັ້ນແຫຼະ ເພາະວ່າທ່ານໝໍວ່າໄປຂໍເພິ່ນແລ້ວວ່າຢາກປູກໝ່ອງນີ້ ເຂົາໃຫ້ປູກຢູ່ພີ່ນ້ອງເອີຍເນາະ. ທາງທ່ານໝໍເພິ່ນວ່າເຂົາໃຫ້ປູກຢູ່ ເຂົາວ່າປູກໂລດ ດິນກະມັນວ່າງເປົ່າຢູ່ ກໍໃຫ້ທ່ານໝໍປູກຜັກປູກຫຍ້າໄວ້ກິນ ເພິ່ນວ່າ ເຮັດຮົ້ວເຮັດສວນ ເພິ່ນວ່າຄັນປູກຫຼາຍກະຊິຂໍກິນນຳທ່ານໝໍວ່ານະ. ລູກຫຼານເພິ່ນນັ້ນແຫຼະ ເພິ່ນກໍຊິປູກ ເພິ່ນກໍຊິໃຫ້ຄົນທີ່ມາຢູ່ນຳເພິ່ນນັ້ນແຫຼະເນາະ ຊິວ່າມາຮື້ມານີ້ໃຫ້ເພິ່ນນັ້ນແຫຼະພີ່ນ້ອງເນາະ ມາຮື້ມາຫຍັງໃຫ້ເພິ່ນເບິ່ງພີ່ນ້ອງເອີຍເນາະ. ທັງຮື້ແລ້ວກໍຊິຈູດຫັ້ນນະ ຊິຈູດແລ້ວກໍປູກຜັກປູກຫຍ້າ ເຮັດຮົ້ວເຮັດສວນ ທ່ານໝໍວ່າແບບນັ້ນເນາະພີ່ນ້ອງ. ໄປເບິ່ງບ່ອນເພິ່ນຊິເຮັດຮົ້ວເຮັດສວນ ເພາະວ່າບໍ່ແມ່ນດິນທ່ານໝໍດອກ ເປັນວ່າດິນເຂົາພີ່ນ້ອງເອີຍ. ນີ້ພີ່ນ້ອງ ນີ້ໝ່ອງນີ້ເນາະ ອັນນີ້ກະດິນເພິ່ນຊິເຮັດຮົ້ວໝ່ອງນີ້ພີ່ນ້ອງ. ນີ້ປະມານເຮັດຮົ້ວເຮັດສວນ ເພິ່ນກະໃຫ້ເຮັດຢູ່ນີ້ ກະມານີ້ພີ່ນ້ອງເນາະ ບ່ອນເພິ່ນຊິເຮັດຮົ້ວ ຕົ້ນໄມ້ນີ້ກະມານີ້ກະ ຄັນວ່າມີແນວອ້ອມກັນກະດີຄືກັນ. ຖ້າເບິ່ງດຽວເພິ່ນຊິມາເກັບມາກວດເນາະ ເພາະວ່າທາງອັນນັ້ນກະໃຫ້ເພິ່ນໄປເບິ່ງຕຽງກ່ອນພີ່ນ້ອງເນາະ ວ່າເພິ່ນເອົາມາມື້ນີ້ບໍ່ ຫຼືວ່າຈັ່ງໃດພີ່ນ້ອງ. ກະເພິ່ນກະຊິມາເກັບມາກວດ ແລ້ວກະມາຈູດມາເຜົາໄວ້ເຮັດຮົ້ວເນາະ ກະຊິໄດ້ເຜົາພີ່ນ້ອງເອີຍເນາະ. ນີ້ແຫຼະຂະຫຍະບ້ານທ່ານໝໍກໍໄດ້ພີ່ນ້ອງເອີຍ ຊິມາຈູດມາເຜົາໃຫ້ມັນແປນ ຊິໄດ້ເຮັດຮົ້ວເຮັດອ່າງພີ່ນ້ອງເນາະ. ກະລອງເບິ່ງພີ່ນ້ອງເອີຍ ກະຖ້າເບິ່ງເພິ່ນມາພຸ້ນແຫຼະ ດຽວທ່ານໝໍກໍຊິຊ່ວຍກັນມາເກັບ ເພິ່ນວ່າ ເພິ່ນຢາກເຮັດປູກຮົ້ວ ປູກໝາກພິກໝາກພາຍ ປູກຜັກປູກຫຍ້າ ໝາກຖົ່ວໝາກແຕງ ໄປສັງຂອງເພິ່ນນັ້ນແຫຼະພີ່ນ້ອງເນາະ. ທາງທ່ານໝໍກໍໄດ້ ກໍອາໄສດິນ ເພາະວ່າເພິ່ນວ່າເພິ່ນໄປຂໍດິນລູກຫຼານ ກໍຖາມເພິ່ນລະອຽດແລ້ວແຫຼະວ່າ ຖ້າວ່າເຮົາປູກແລ້ວເພິ່ນໃຫ້ຮື້ໃຫ້ຫຍັງນີ້ບໍ່ໄດ້ເດ້ທ່ານໝໍ ບອກວ່າ ເພິ່ນວ່າບໍ່ເປັນຫຍັງພີ່ນ້ອງເອີຍ ເພິ່ນໄປຂໍລູກຫຼານ ລູກຫຼານກໍໃຫ້ປູກຢູ່ ເພິ່ນບໍ່ໄດ້ເຮັດຫຍັງດອກ ເພິ່ນກໍເຮັດໃຫ້ທາງມັນແປນ ມັນແບບວ່າງ່າຍຫັ້ນນະພີ່ນ້ອງ ຄັນວ່າດູເຮັດເນາະ. ໂອເຄພີ່ນ້ອງ ເຫັນບ່ອນເພິ່ນເຮັດຮົ້ວເຮັດອ່າງ ແລ້ວກະເບິ່ງນີ້ແຫຼະພີ່ນ້ອງ ນີ້ແຫຼະບ່ອນເພິ່ນຊິເຮັດຕົ້ນໄມ້ນັ້ນ ກະກວ້າງມານີ້ພີ່ນ້ອງເອີຍ ກະເອົາບົກກວ້າງເຕີບແລ້ວເນາະ ພໍໄດ້ປູກຜັກປູກຫຍ້າ ພໍໄດ້ກິນພີ່ນ້ອງເອີຍ ບໍ່ໄດ້ຊື້ເຂົາ ຄັນເຮົາໄດ້ປູກກໍໄດ້ພີ່ນ້ອງ ກໍພໍໄດ້ກິນຫັ້ນແຫຼະພີ່ນ້ອງເອີຍ. ນີ້ເນາະ ເຮືອນທ່ານໝໍ ຖ່ານນີ້ກະຂໍເຂົາມາພີ່ນ້ອງເອີຍ ແຕ່ຊິຊື້ກໍບໍ່ມີ. ຂໍເຂົາບໍ່ຖ່ານ? ໝາກແດງ ຜົມເຫັນນີ້ ທ່ານໝໍເອີຍວ່າ ຫຼືມັນມາຂໍເງິນ ຫຼືໄດ້ແລ້ວບໍ່ຈັກວ່າ ໃຫ້ຊອບເດີ. ໃຫ້ດັງເນາະ ໃຫ້ດັງ ດັງ. ຮູ້ຈັກກັນ ຄົນຮູ້ຈັກກັນ ຄົນໄກ. ນີ້ນ້ຳກໍໄປຊື້ມາໃໝ່ແລ້ວພີ່ນ້ອງເນາະ ນ້ຳເຮົາກໍຊື້ມາໃໝ່ແລ້ວພີ່ນ້ອງ. ບໍ່ມີໃຜເອີ້ນໃຜຊົມ ບໍ່ມີໃຜເອີ້ນ ຊື້ໃຫ້ທ່ານໝໍ. ບໍ່ມີໃຜຢູ່ ບໍ່ມີໃຜແລ ບໍ່ມີບ່ອນຢູ່ບ່ອນເຊົາໃສ່. ແບບດຽວກັບທ່ານໝໍ ບໍ່ເວົ້າ. ເອົານະ ເອົາຂອງຕົວເອງແລ້ວມາສູ່ລູກສູ່ເມຍ ແລ້ວກະຕອນສຸດທ້າຍລູກເມຍຖິ້ມກະບໍ່ມີຫຍັງ. ບໍ່ມີຫຍັງ ເພາະວ່າຂອງເຂົານີ້ຂອງລາວ ເຫຼືອແຕ່ຕົວລອນຈ້ອນ. ແມ່ນ ສົ້ງກັບເສື້ອ. ເຜີໆ ສົ້ງເສື້ອເຂົາກໍບໍ່ຢາກໃຫ້ຊ້ຳ ບໍ່ຈັກ. ເຜີໆ ເຂົາກໍບໍ່ໄດ້. ເຮືອນຈັກຫຼັງ ຄວາຍໂຕນາຍສົ່ງເຈົ້າມາ ຫິໄປ ເຂົາວ່າ ໂດຍໜ້າເຂົາບໍ່ໄດ້ ວ່າເຈົ້າມາຫາຫານ້ອງ ຫິໄປ ເຂົາວ່າ. ແລ້ວລະເດ້ເຂົາວ່າ ແນ່ ມາຫາເອື້ອຍເລີຍ ມາເຮັດໄປຫຍັງ ຂາຍໄປສູ່ເຂົາເບິດເລີຍ ວ່າເຮົາຂາຍໄປສູ່ເຂົາເບິດ. ເຂົາບາດນີ້ຂາຍໄປ ຂາຍໄປແຕ່ງເຂົາ. ເປັນຄືທ່ານໝໍຄັກແນ່. ແມ່ນ ກໍໃຫ້ແລ້ວບາດນີ້ ໄປຢູ່ເຂົາ ເຂົາບໍ່ລ້ຽງ ເຂົາວ່າ ຂອງເຈົ້າຂາຍປາຂ້ອຍ. ເຈັບແລ້ວເຈົ້າຂອງມັນ. ແມ່ນ ແຕ່ວ່າມັນ ຕ່ຳ ເກີນໄປແລ້ວ ບໍ່ຈັກແນວຊິເວົ້າ. ມັນເກີນແລ້ວ ມັນຕ່ຳ. ທ່ານໝໍລະຢືນຢັນບາດນີ້ເນາະ ວ່າໝູ່ເຈົ້າຄົນນີ້ນີ້ ເລື່ອງຈິງຖືກເມຍປະນີ້. ເລື່ອງຈິງ ສືບ ເຂົາເຈົ້າກໍສືບຕໍ່ໄປເອງ ມັນແມ່ນບໍ່ ເມຍປະເມຍຖິ້ມ ເມຍບໍ່ເອົາ. ຈິງມາກ ຊ່ຳກົງເພງຄືຄຳມັນກໍບໍ່ເກັບນະ. ນີ້ຄົນເວົ້ານັ້ນ ລອງຈະແມ່ນບໍ່ມີ. ເມຍວ່າໃດ? ເມຍລາວເວົ້າຫັ້ນນະ. ໂອ້ ມາລາວກໍລ້ຽວໄປຫາເອື້ອຍພຸ້ນແຫຼະ ເອື້ອຍໄປເມືອເຮືອນຜົວ ບາດເຂົາຂຸດກໍທີ່ເຂົາຊິຢູ່ໄປຮອດມື້ໃດ ລູກເຂົາກໍເຕັມເອິກເລີຍ ນາເຈົ້າເພິ່ນໄປໃຫ້ເມຍ. ຢູ່ໄກບໍ່ເຮືອນເອື້ອຍລາວນະ? ໃນບ້ານນີ້ແຫຼະ. ເຮືອນນ້ອງກໍຄືຢູ່ນີ້ຫວາ? ເຮືອນນ້ອງກໍຢູ່ນີ້. ສະແດງວ່າລາວມີພີ່ນ້ອງຫຼາຍ. ມີ ກໍເຮືອນເຂົາ ລູກເອົາໄປສູ່ເຂົາເບິດເລີຍ ໄປຫາເຂົາ ເຂົາວ່າຢູ່ ບໍ່ແຕກຕ່າງກັບຂ້ອຍນະ. ໄປຫາໃຜ ໃຜກໍໄລ່ໜີ. ອັນນີ້ເຂົາວ່າຢູ່ ຂອງເຈົ້າບໍ່ໄດ້ຢາກໄດ້ ເຂົາວ່າເຈົ້າໄປສູ່ເມຍ ໄປຢູ່ນຳເມຍບໍ່ແລ້ວນີ້ ມັນບໍ່ແມ່ນ ເຕີມອີກບາດ. ບໍ່ແມ່ນຂອງເຈົ້າ ເຂົາວ່າ. ແນ່ ໄປຫາເມຍໃນໃສຂອງເຈົ້າ. ຈຸກບາດນີ້. ແນ່ ເຈົ້າໄປເບິດແລ້ວບາດນີ້ ເອົາໃຫ້ເຂົາເບິດແລ້ວ. ບໍ່ໄດ້ໃຊ້ເຈົ້າບໍ່ມີ ເຈົ້າເອົາຫຍັງມາ ເຮືອນຈັກຫຼັງ ໄປໂຕນາຍໂຕ ຫາມັນຕາຍໃສ່ບໍ່. ອີ່ມ ບໍ່ກິນຫຍັງກໍອີ່ມ. ບໍ່ເຫັນທາງມາ ມາຫາເອື້ອຍຫານ້ອງ ມາຫາຫຍັງເຂົາ ມາຫາຫຍັງ ເມືອນຳແມ່ເຂົາແນ່. ທີ່ຈິງເຂົາໄລ່ໜີແລ້ວຢູ່ພຸ້ນ. ມັນເຂົາໄປໄຮ່ໄປນາ ມັນເຊົ້າມາເຂົາຍັດພາເຂົາໄປ ເອົາລູກກັບເຕົ້າເຂົາ ເຈົ້າກໍກິນໃຊ້ບາດ. ຄິດມາແລ້ວຄືກັບທ່ານໝໍເປະ ອັນດຽວເລີຍ. ບໍ່ເວົ້າ ບໍ່ເວົ້າ ຢ່າ ຢ່າມາ ມັນຕ່ຳແຮງ ໄຫ້ເດ້ ໄຫ້ພົບເຈົ້າກ່ອນ ເປັນເຈົ້າກ່ອນ. ຂ້ອຍຍັງຕ່ຳປຶ້ງ. ໂອ້ ແບບວ່າມິ່ງກັບຫູເລີຍເນາະ. ມິ່ງເລີຍ ບໍ່ ໄປພົບຈັ່ງເຫັນ. ໄປເປັນຈັ່ງພໍ້. ເໝືອນມາຊົນກັບທ່ານໝໍຕົງໆເລີຍ ແບບນີ້ ທ່ານໝໍ ຄວາມຮູ້ສຶກທ່ານໝໍລະເປັນແນວໃດ? ເຂົາກັບທ່ານໝໍຕອນນີ້ ມັນແບບ ມັນຢາກສະໄຕດຽວ ພວກເຂົາລາວຫັ້ນບໍ່ໃຫ້ບໍ່ຮ້ອງ ລາວ ລາວໃຈແຂງກວ່າເຈົ້າ ເຂົາເຈົ້າ ໃຈແຂງ ເບິ່ງຄົນໃຈດຳ ໃຈດຳໄດ້ບໍ່ອ່ານ. ລາວໃຈໜັກ. ລາວກໍຄິດວ່າລາວເອົາຕົວລອດ. ລອດບໍ່ລອດ ລາວກໍຊິເປັນ ລາວກໍໃນໃຈລາວ ລາວກໍຊິເພີດ ຊິໄປຢູ່ທາງໃດເດ ເຮັດໃດເດ ລາວກໍຊິຄິດແບບນັ້ນ. ແຕ່ເຫັນແຕ່ວ່າ ລາວກໍລີບມານີ້ລະ ມາຂໍຢູ່ນຳ ບໍ່ແມ່ນປັ້ນ ບໍ່ແມ່ນແຕ່ງ ເອົາໄດ້ນີ້ເວົ້າສູ່ຟັງ. ບໍ່ໄດ້ປັ້ນ ບໍ່ໄດ້ແຕ່ງ. ບໍ່ ບໍ່ ຄວາມຈິງໂລດ. ຄວາມຈິງໂຕໄປໂຕ ຢູ່ໄດ້ກໍຢູ່ ຢູ່ບໍ່ໄດ້ກໍໃຫ້ຢູ່ສອງມື້. ອ້າຍແມ່ນ້ອງເຮົາດອກ. ເວລາເຮົາບໍ່ມີກໍມັນກໍບໍ່ໄດ້ຈັກເຮົາດອກ ຂ້ອຍຄິດຈັ່ງນັ້ນນະ. ເວລາເຮົາໄດ້ເຮົາມີ ມັນມີໝູ່ໄປມາຢູ່ນຳກໍຢູ່ ຍັງດີໄດ໋ ມັນມີບ່ອນຢູ່ ບ່ອນກິນເຂົ້າ. ຂ້ອຍແຕ່ກີ້ບໍ່ມີບ່ອນກິນໄດ໋. ແຕ່ກີ້ເຈົ້າຄືບໍ່ໄດ້ໄປເພິ່ງລາວຊັ້ນເນາະ. ແນ່. ແຕ່ກີ້ເຈົ້າໄປຫາລາວບໍ່ຊະ? ເອີ ບໍ່ໄດ້ໄປ. ຊິເພິ່ງໃດລາວກໍບໍ່ມີ. ແລ້ວເພິ່ງ ຂ້ອຍຊິທົນເພິ່ງວັດ ເພິ່ງວັດເພິ່ງວາໄປຈັ່ງຊັ້ນ. ກິນເຂົ້າກິນນ້ຳນຳວັດນຳວາ ກໍເພິ່ງແຕ່ເຈົ້າ. ແລ້ວກໍເພິ່ງແມ່ໃຫຍ່ໃຈບຸນເພິ່ນ. ແຕ່ວ່າຂໍໃຫ້ເພິ່ນນະມີຄວາມສຸກ ຂໍໃຫ້ເພິ່ນນະມີອາຍຸຍືນຍາວໝັ້ນພັນປີ ຢ່າໄດ້ປ່ວຍ. ໂດຍ ແຕ່ວ່າລອດພົ້ນໄປຈາກຄວາມຊົ່ວຮ້າຍເຖີດ ວ່າເພິ່ນເວົ້ານັ້ນແມ່ນ. ລອດພົ້ນອອກຈາກຫຼຸມ ຈາກໂຄນ ຈາກຂີ້ຕົມ. ຈາກຂີ້ຕົມ. ຕະກີ້ຕົກຕົມຢູ່ແລ່ນ ແລ່ນ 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 ໃຜເຈີແຕ່ເຈົ້າ ເອົາຂຶ້ນແດ່ ເອົາຂຶ້ນແດ່ ບໍ່ມີໃຜມາໃກ້. ເຮັດຄືປາລົດຕົກຕົມນີ້ເນາະ ດິ້ນແກ່ງຫາງແວບໆ. ບໍ່ມີ ຂຶ້ນວິດແລ້ວ ເຫັນໄໝ ໝາກມ່ວງກໍມາໃຫ້ ໄກ່ກໍມາໃຫ້ ຢາກມານອນນຳ ຢາກມາຂໍຢູ່ນຳ ເຮົາກໍຊິມີຫຍັງ ອາໄສເພິ່ນໃຫ້ກິນ ເຮົາເຮັດໄດ້. ຖ້າເພິ່ນບໍ່ໃຫ້ກິນກໍຄືແລ້ວເນາະ. ແລ້ວ ເຮົາກໍເຮັດຫຍັງບໍ່ໄດ້ ໝູ່ເພິ່ນຍັງມາຢູ່ມາກິນນຳກັນ ສາທຸ ຄຳບຸນໂສ. ເຖິງຍາຄູຍາສາມາ ບໍ່ຖິ້ມບໍ່ປະ. ບໍ່ຖິ້ມບໍ່ປະ ແລະເຖິງໝູ່ເຖິງຄູ່ ຄົນທີ່ ເຄີຍຮັກແພງກັນກໍເຫັນເບິດທຸກໜ້າທຸກຕາ ມາຫາເລີຍ ມາເລີຍ. ແຕ່ຕອນຕົກຕ່ຳບໍ່ມີ ບໍ່ມີ. ບາງຄັ້ງເວລານີ້ມັນຂຶ້ນໂພດນີ້ ຄົນຢູ່ນຳກັນເຫັນໄກໆ ເອົາໄກ່ມາໃຫ້ມັນ. ເສັງຈຳຈີ້ກັນນະນີ້ ຫຼັງຫັ້ນບໍ່ມາໃກ້ ຕອນນັ້ນບໍ່ມາໃກ້. ບັດຄູ່ມື້ ບັດຄູ່ມື້ນີ້ເອົາໄກ່ມາໃຫ້ ເອົາໄກ່ມາໃຫ້ກິນ. ໂດຍ ບາດນີ້ກໍຖືວ່າຂ້ອຍໄດ້ຮັບຮູ້ແລ້ວ ບ່າວຈ້ອຍ. ແລ້ວກໍ ຖາມຕໍ່ໄປ ນີ້ແຫຼະເນາະ ຊີວິດທ່ານໝໍອາພັບ. ແຕ່ຕອນນີ້ກໍລຸກຂຶ້ນມາຈາກຕົມຈາກໂຄນເປັນທີ່ຮຽບຮ້ອຍ. ໂດຍ ໂດຍ ກໍຖືວ່າຜູ້ໃດກໍຢາກມາຊົນມາມົນ ໂດຍ ມາອາໄສໄພເພິ່ງ ໂດຍ ບຸນບາລະມີທ່ານໝໍ ໂດຍ ມີບຸນບາລະມີ. ເມື່ອກ່ອນບໍ່ມີຮອດໃຜຢາກມາຊົນມາມົນ ມາພູດມາຄຸຍນຳ ໂດຍ ບັດ ອັນນີ້ແຫຼະເພິ່ນວ່າກົກຮ້າຍປາຍດີ. ໂດຍ ກົກຮ້າຍປາຍດີເນາະ. ໂດຍ ຕອນສຸດທ້າຍມີແຕ່ວ່າເຮົາຊິອັນນັ້ນບໍ່ໄດ້ເນາະ. ໂດຍ ເອົາ ສາທຸ ບຸນຄຳບຸນສູເດີແມ່ເດີ ແມ່ຜູ້ໃຈບຸນ ແມ່ຜູ້ທີ່ເບິ່ງເຫັນ ເພິ່ນຊິເບິ່ງເຫັນ ເພິ່ນຊິ ຂອບອົກຂອບໃຈນຳ ມາອັນນັ້ນເນາະ. ໂດຍ ເຮັດຈັ່ງໃດທ່ານໝໍ ຝົນຊິຕົກແລ້ວຂ້ອຍບາດນີ້. ເພິ່ນຊິມາຢູ່ບໍ່ ຫຼືວ່າຈັ່ງໃດ? ມາ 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 ເພິ່ນນັ້ນໄປບອກເດ້ ເພິ່ນຊິໄປເຫິງປານນັ້ນບໍ່ ໄປບອກກໍແຕ່ ບໍ່ ກໍໄກເຕີບບ້ານເນາະ. ເພິ່ນຊິບໍ່ມາບໍ່ເນາະ ຝົນຊິຕົກ ນ້ຳຊິລົງ ທາງບ່າວຈ້ອຍກໍເດີນທາງໄກແດ່. ໂດຍ ກໍວ່ານີ້ ມາໂທເອົາມະມ່ວງມາໃຫ້ຢູ່ນາ ໄກຈັ່ງໃດກໍ 10 ໂລ ເອົາມະມ່ວງມາໃຫ້ ຈັກໝູ່ມາຫຼາຍໃດ. ເຂົາເຫັນບຸນບາລະມີທ່ານໝໍ ຈັກແຫຼະເນາະ ຢູ່ປາຍດົງພຸ້ນນະ ນາຍຄິດວ່າເຂົາຢູ່. ໂດຍ ເອົາມະມ່ວງຫິ້ວມາໃຫ້ ຫິ້ວມາໃຫ້ທ່ານໝໍ ມື້ນີ້. ເລື່ອງສວນຜັກສວນຫຍ້ານີ້ ທ່ານໝໍກໍຊິເກັບມື້ນີ້ບໍ່ ຫຼືວ່າ ວ່າຊິເກັບມື້ນີ້ແຫຼະ ແຕ່ຝົນຕົກກໍມັນເກັບບໍ່ໄດ້ ກໍແມ່ນມື້ໃໝ່. ຢ່າຟ້າວເກັບເດີ ຖ້າຂ້ອຍມາກ່ອນຈັ່ງເກັບ. ໂດຍ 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 ເພາະວ່າຂ້ອຍຊິໄດ້ມາຖ່າຍທ່ານໝໍ. ໂດຍ ຫັ້ນນະ. ໂດຍ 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 ມາຖ່າຍ ເພາະວ່າເພິ່ນເກັບໝ່ອງນີ້ບໍ່ ເພິ່ນຊິໃຫ້ປູກອີ່ຫຼີບໍ່ ຫຼືວ່າຈັ່ງໃດ ເຮົາກໍຕ້ອງໄປອັນ ເວົ້າກັນ. ໂດຍ ໄປຄຸຍກັນກ່ອນ. ໂດຍ ປູກ ເຫັນບໍ່ມີຮົ້ວແລ້ວບໍ່ປູກ ວ່າຊິປູກມັນຊິບໍ່ໄຫວນຳແບ້ ເຫັນມີຕາລາງແບບນີ້ນະ ແບ້ໄປບໍ່ໄດ້. ບໍ່ ເພິ່ນໃຫ້ປູກອີ່ຫຼີບໍ່ທ່ານໝໍ ຫຼືວ່າ? ເພິ່ນໃຫ້ປູກ ປູກໂລດ ເຂົາວ່າຊິປູກໃນດິນນະ ແຕ່ທີ່ດິນນະບໍ່ເອົາດອກ ຂໍປູກແດ່ ເພາະວ່າດິນເຂົາ ປູກໝາກຖົ່ວ ໝາກແຕງເທົ່ານັ້ນ. ປູກໂລດ ເພິ່ນໃຫ້ປູກເນາະ. ປູກໂລດ ເປັນເຈົ້າເຮັດຮົ້ວຄັກແນ່ ເຈົ້າກໍໄດ້ກິນເຂົາ ເຫັນບໍ່ມີຮົ້ວ ເຈົ້າບໍ່ໄດ້ກິນນຳແບ້ແລ້ວ ໄກ. ແມ່ນໆໆ ເພາະວ່າມັນກໍໃກ້ບ້ານຢູ່ເດ້ ແບ້ ໂດຍ ໝູ ເພາະຫຍັງ ແບ້ໄກ່ ຄົບເບິດແລ້ວ ມັນມາບັດເຮົາບໍ່ເຫັນເນາະ ໂດຍ ເຮົາບໍ່ໄດ້ແບບນັ່ງເບິ່ງຕະຫຼອດເວລາ ລາງເທື່ອ ງົວແລ້ວ ຄົບເບິດແລ້ວ. ງົວຍາມຝົນນີ້ເຂົາກໍອາດຊິຜູກ ຜູກ ເຂົາຜູກ ແຕ່ວ່າເຂົາກໍເຄີຍມາລ້ຽງງົວແຖວນີ້ຢູ່ບໍ່? ມາ ແລ້ວນາລະເຂົາມາລ້ຽງ ລົງໆ ນາ. ອໍ ແບບວ່າມັນເປັນນາເຮືອ ນາເຮືອ. ອໍ ແລ້ວໄຮ່ແລ້ວນາແລ້ວກໍບໍ່ມີບ່ອນລ້ຽງ ບໍ່ໄດ້ເທົ່ານີ້ແຫຼະ ປ່ອຍໃຫ້ມັນກິນແຖວນີ້ເນາະ ກິນກໍລ້ຽງຢູ່ໃນນີ້ແຫຼະ. ຢ້ານແບບວ່າມັນມາເຮົາບໍ່ເຫັນ ມັນລັກມາກິນໝົດ. ໂດຍ ກໍພໍຊິໄດ້ກິນນັ້ນແລ້ວ. ໂດຍ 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 ປູກຊື່ໆຕາຍແບບນັ້ນ ຕາຍບໍ່ໄດ້ກິນ. ເຂົາກໍວ່າຢູ່ເຫັນບໍ່ມີຮົ້ວ ຢູ່ບໍ່ປູກ ປູກກໍໄດ້. ເຫັນມີຮົ້ວແລ້ວລະປູກ ເຮັດຮົ້ວແລ້ວລະເອົາລົງໂລດ ເອົາໄດ້ກິນ. ເພິ່ນຊິເອົາລົດຫຍັງທ່ານໝໍມາສົ່ງ? ເນາະ ຕຽງ ລົດໄຖ ລົດໄຖ ວ່າເອົາລົດໄຖ ມີໃສ່ລົດໄຖ. ມື້ນັ້ນເຂົາໄປໃຫ້ມາບອກໃຫ້ເຂົາມາສົ່ງໃຫ້ ເຈົ້າກໍເອົາເຈົ້ານີ້ ເຈົ້າກໍແລ່ນລັດເບິ່ງນະ ແລ່ນເຂົ້າໄປຫັ້ນ. ຊິແລ່ນເຂົ້າໄປເບິ່ງວ່າເພິ່ນແລ້ວແລ້ວບໍ່ ຫຼືວ່າຈັ່ງໃດ? ໂດຍ ແລ້ວກໍໃຫ້ມາສົ່ງວ່າມື້ນີ້ ມາສົ່ງມື້ນີ້. ຖ້າວ່າຊິມາສົ່ງກໍມາສົ່ງມື້ນີ້ ເຮົາກໍຢາກຮູ້ຄືກັນ. ໂດຍ ດຽວບ່າວຈ້ອຍຈົບຄລິບນີ້ ບ່າວຈ້ອຍຊິໄປເບິ່ງກ່ອນ. ໂດຍ ໂດຍ ວ່າເພິ່ນຊິມາສົ່ງມື້ນີ້ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ທາງຕຽງທ່ານໝໍ ເພາະວ່າຊ່າງມານັດກັນວັນຈັນແລ້ວ. ໂດຍ ມັນກໍຕ້ອງໄດ້ມາ ແຕ່ວ່າບ່າວຈ້ອຍກໍມາແລ້ວ ຖືກຝົນຕົກໜັກລົງ ບ່າວຈ້ອຍບໍ່ໄດ້ມາເດ້ຊັ້ນ. ໂດຍ ມັນກໍຄືເກົ່ານັ້ນແຫຼ້ວ. ແມ່ນແລ້ວ ເຮົາກໍເຜື່ອຝົນເຜື່ອຟ້າເນາະ. ໂດຍ ເຜື່ອວ່າໄດ້ມາແລ້ວ ເຮົາກໍຢາກມອບພາລະກິດໃຫ້ມັນແລ້ວຫັ້ນນະ. ໂດຍ ໂດຍ ທີ່ວ່າຜູ້ໃຫຍ່ໄວ້ໃຈເຮົາ ເຮົາກໍຢາກໃຫ້ເຮັດໃຫ້ມັນແລ້ວ ໃຫ້ມັນໄດ້ສິ່ງທີ່ເພິ່ນ ຢາກເຮັດໃຫ້ທ່ານໝໍ. ໂດຍ. ເຮົາກໍບໍ່ໄດ້ວ່າຢາກໃຫ້ມັນຄ້າງມັນຄາ ຄັນວ່າເພິ່ນມີພາລະກິດໃໝ່ມາ ເຮົາກໍຢາກເຮັດໂຕໃໝ່ຫັ້ນນະ. ໂດຍ ໂດຍ. ແມ່ນລະຫວາ? ໂດຍ. ໂຕນີ້ກໍໃຫ້ມັນແລ້ວໄປທີລະສະເຕັບ ທີລະຢ່າງຫັ້ນນະ. ໂດຍ ໂດຍ. ມັນຍັງຊິໄດ້ຮູ້ຈັກວ່າ ເຮົາເຮັດແລ້ວລະ ຢ່າງຊັ້ນຈັ່ງຊີ້ ມັນກໍຊິສະບາຍໃຈເພິ່ນ ແລ້ວກໍສະບາຍໃຈເຮົາຫັ້ນນະ. ໂດຍ. ມັນຊິບໍ່ໄດ້ແບບວ່າ ພຸ້ນກໍຄາ ພີ້ກໍຄາ ຍັງບໍ່ໄດ້ແລ້ວສັກຢ່າງນະ ຍັງບໍ່ໄດ້ເຫັນເປັນຕູເປັນຕະ ຈັ່ງມັນກໍບໍ່ໄດ້. ເຮົາກໍຢາກໃຫ້ມັນແລ້ວທີລະຂັ້ນຕອນ. ແມ່ນແຫຼະ. ເພິ່ນຈັ່ງຊິມອບພາລະກິດໃຫ້ເຮົາໄດ້ແຕ່ລະຂັ້ນຕອນ ຂັ້ນຕອນ ແມ່ນລະຫວາ? ໂດຍ. ເຮັດຫຍັງຄືກັນ ຄືເຮົາເຮັດໄຮ່ເຮັດນາແຫຼະ ເຮົາບໍ່ມີກ້າ ເຮົາບັດຢາກດຳກ່ອນໝູ່ ຊິໄດ້ແລ້ວບໍ່ຊະ? ມັນກໍບໍ່ໄດ້ດຳຄືເກົ່າ ບັດໝູ່ມີກ້າ ໝູ່ກໍໄດ້ດຳກ່ອນເຮົາ ແມ່ນລະຫວາ? ໂດຍ. ຫຍັງຄືກັນແຫຼະ ອັນນີ້ຄືກັນ ເຮັດຫຍັງເຮົາກໍຢາກເຮັດໃຫ້ມັນແລ້ວເປັນທີລະຢ່າງ ທີລະຢ່າງ ມັນຈັ່ງຊິສະບາຍໃຈ. ໂດຍ. ສະບາຍໃຈ ຜູ້ເພິ່ນເບິ່ງ ເພິ່ນກໍຖ້າເບິ່ງຢູ່ວ່າ ວ່າແມ່ນບໍ່ ເຮັດຮອດໃສ ຄືວ່ານັດກັນມື້ນັ້ນມື້ນີ້ ຄືບໍ່ມາຈັກເທື່ອ. ເຮົາກໍຄິດຢູ່ໄດ໋ແຫຼະ ວ່າເຮົາຮັບປາກເພິ່ນແລ້ວ ເຮົາກໍຕ້ອງຢາກເຮັດໃຫ້ມັນແລ້ວ. ໂດຍ. ບໍ່ແມ່ນວ່າຮັບປາກແລ້ວເຮັດບໍ່ໄດ້ ມັນບໍ່ແມ່ນ ເຮົາຮັບປາກແລ້ວ ເຮົາກໍຢາກເຫັນວ່ານັດກັນຄືນັດ ວ່າບໍ່ແລ້ວກໍບໍ່ມາບອກເຮົາ ເຮົາກໍຊິໄດ້ຮູ້ຈັກຫັ້ນນະ. ໂດຍ. ນີ້ກັບອັນ ແລ້ວກໍກັບຄົນມານີ້ກໍ ຂ້ອຍກໍຄິດໃນອັນຫຼາຍຢ່າງ ຈັກມາຫຼາຍໆ ຈັກມາແບບໃດ ແລ້ວເພິ່ນເຂົ້າມາ ແລ້ວເພິ່ນເຂົ້າມາ ແລ້ວເພິ່ນເຂົ້າມາ. ເຈົ້າຢ້ານບໍ່? ກໍບໍ່ໄດ້ຢ້ານ ໝູ່ມາເບິ່ງ ມາເບິ່ງເຮືອນບໍ່ ຫຼືວ່າມາແບບໃດກໍເບິ່ງ ແລ້ວກໍຄືເຈົ້າເຫັນນີ້. ໂດຍ. ມື້ນີ້ມັນ 20-30 ຄົນ ມາລາຍໃດ ເຮັດແບບໃດ? ເອົາໝາກມ່ວງມາໃຫ້ ບາງຄົນເອົາໄກ່ມາໃຫ້ ເພິ່ນມາຂໍຢູ່ນຳ ເຮັດໄດ້ລະ. ມາຫຼາຍຮູບແບບ ມາຫຼາຍຮູບແບບ ຈັກໝູ່ຊິມາວ່າໃດຫັ້ນນະ. ເວລາຊິເວົ້າໄປ ໝູ່ກໍຄືວ່າດີຢູ່ ເວົ້າດີໆຢູ່ ຄືວ່າຫວັງດີກັບເຮົາຢູ່ຫັ້ນນະ. ເຮັດໃຫ້ເຮົາ ເອົານັ້ນແຫຼະ ກະເຮົາບໍ່ປາກບໍ່ເວົ້າບໍ່ຈາ ມີຫຍັງກໍກິນ. ໂດຍ ໂດຍ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຊິຂໍຈົບຄລິບໄວ້ກ່ອນ ພີ່ນ້ອງເອີຍ ຊິໄປເບິ່ງຕຽງກ່ອນເນາະ. ພົບພໍ້ກັບຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງ. ສະຫວັດດີ ແລະ ສະບາຍດີທ່ານໝໍ. ສະບາຍດີ.